ຂ້ອຍກໍເລີຍໃຫ້ເຈົ້າ 200,000 ອີກ 100,000 ຂ້ອຍຊິໄປຊື້ພວກນອກພວກນ້ຳໄປໃຫ້ທີມງານທີ່ມາຊ່ອຍມື້ນັ້ນຫັ້ນແຫຼະ. ໂດຍ ທັງອ້າຍເກິ່ງ ແລະ ພໍ່ ໂດຍ ພໍ່ສີແຫຼ ແລ້ວກະທິດບາງນຳ ແລ້ວກະອາລຸງເຈົ້ານຳ. ກະຊິບໍ່ໄດ້ລວມວ່າຫຼາຍດອກ 100,000 ເພາະວ່າສິນຄ້າມັນກະແພງແດ່ ພີ່ນ້ອງ. ຂ້ອຍ ມີເງິນນັ້ນ. ໂອ້ ອັນອ້າຍເກິ່ງວ່າໃຫ້ຊື້ເກີບໃຫ້ລາວ ໂດຍ ວ່າເຈົ້າມີເງິນ. ໂດຍ ບັດເພິ່ນໄປທຳງານຄູ່ມື້ຄືບໍ່ມີແທ້. ຮູ້ຕອນນັ້ນ. ໂອ້ຍ ເອົາ ຂອບໃຈເດີ. ພໍ່ຈະລູນເດີ ພໍ່ຈະລູນ ແລ້ວກໍຂ້ອຍນຳ ຂ້ອຍເປັນສະພານບຸນ ອວຍພອນໃຫ້ຂ້ອຍແດ່ແມ່. ໃຫ້ລ່ຳໃຫ້ລວຍ ອາຍຸໃຫ້ໝັ້ນຍືນເດີ ພໍ່ຈະລູນ ມານ້ອງໄດ້ໃຫ້ເຈັບໃຫ້ເປັນໄດ້ ໃຫ້ລ່ຳໃຫ້ລວຍ ອາຍຸໃຫ້ຍືນ ສາທຸ. ສາທຸ. ສະບາຍດີເດີພໍ່ແມ່ພີ່ນ້ອງລຸງປ້າ ໃນຕອນເຊົ້າໆຂອງມື້ນີ້ເນາະ. ມື້ນີ້ເປັນວັນທີ 22 ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ມາຫານ້ອງລອຍແຕ່ເຊົ້າ ເພາະວ່າບ່າວນົງຊິໄປພາລະກິດໄປທາງອື່ນ ພໍ່ແມ່ພີ່ນ້ອງ ກໍເລີຍມາແວ່ເພິ່ນ ມາເອົາອັນນີ້ມາໃຫ້ເພິ່ນ. ບຸນມີຫຼັບບໍ່? ບຸນມີຫຼັບບໍ່? ເອົາໄປນຳ. ຮະ ອ້າຍເກິ່ງເອົາລູກໄປນຳ? ປາດໂທ້ ຕາຍບັດນີ້ ເປັນຈັ່ງໃດຄືເອົາລູກໄປນຳ? ເອົາໄປຢ່າແລ້ວ. ຮະ? ຢ່າແລ້ວ ໃຫ້ມັນເອົາໄປ. ໃຫ້ລາວເອົາໄປຫາປູ່ຫາຍ່າບໍ່? ໂດຍ. ວ້າ ນ້ອງລອຍມື້ນີ້ຄືແຕ່ງໂຕ ແນມກ້ອງໃຫ້ແດ່. ສະບາຍດີຕອນເຊົ້າ. ສະບາຍດີ. ໂດຍ ສູບນ້ຳໃຫ້ເບິ່ງດູຫັ້ນ ໄດ້ຢູ່ບໍ່? ໄດ້ ເປັນທາງ. ລອງເບິ່ງແດ່ ລອງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງແດ່ ລອງໃຫ້ພໍ່ຈະລູນເພິ່ນເບິ່ງແດ່. ເມື່ອຍຢູ່ບໍ່? ຖາມກ່ອນ ສູບແບບນີ້ເມື່ອຍບໍ່? ເມື່ອຍກວ່າເກົ່າຫຼື ເມື່ອຍ. ຮະ? ເມື່ອຍທຳມະດາ. ບໍ່ ມັນດີກວ່າແບບນີ້ບໍ່ ຫຼືຈັ່ງໃດ? ໂອ້ ນີ້ພໍ່ແມ່ພີ່ນ້ອງ ມັນງັດເດ້ນີ້ເນາະ. ໂດຍ ແມ່ນບໍ່? ນີ້ມັນງັດໂຕນີ້ ເພາະວ່າຫຍັງ? ເພາະວ່າໂຕນີ້ມັນຍາວກວ່າ ມັນກໍເລີຍງັດ. ປົກກະຕິໂຕນີ້ມັນຕ້ອງລະດັບນີ້ ເພື່ອມັນຂຶ້ນມາມັນກໍຊິຊື່ກັບ ບໍ່ ບັດຍາມເຈົ້າໂຍກຂຶ້ນແລ້ວມັນງັດເດ້ ນີ້ມັນຂູດໂຕນີ້ ເຫັນບໍ່? ຊິໄປເມືອງ ຊິໄປເມືອງບໍ່? ບອກຖ້າກ່ອນ ຖ້າກ່ອນແປັບໜຶ່ງ. ເປັນເຈົ້າ ເອັດເດີ ເອັດເດີ. ໄປໄດ້ ໄປໄດ້ ນີ້ ໂອ້ ນີ້ໆ ໄປພີ່ນ້ອງ ນີ້ໆ ເອົາຈັ່ງຊີ້ ໃຫ້ອ້າຍເກິ່ງມັດລະຫວ່າງນີ້ໄດ້ບໍ່? ໄດ້. ເພາະວ່າມັນຄົດເດ້ ນີ້ໆ ເຫັນວ່າມັນຄົດ ຢາກໃຫ້ເພິ່ນມັດລະຫວ່າງນີ້. ແລ້ວບັດນີ້ຂ້ອຍວ່າຊິຂໍໄມ້ນຳອວຍພອນ ມື້ວານນີ້ ໄມ້ສ່ຳນີ້ແຫຼະ ຂ້ອຍ ລາວວ່າເອົາໃຫ້ ລາວວ່າເອົາໂລດ ຂ້ອຍວ່າຊິໄປໃຫ້ນ້ອງລອຍ ເອົາໄປໂລດແຫຼະ ລາວວ່າ. ໄດ້. ໃຫ້ລາວແທນໂຕນີ້ນະ ມັນຊິໃຫຍ່ກວ່າ ແລ້ວມັນຊິບໍ່ກລຸກລິກກລຸກລິກ ມັນຊິບໍ່ຄວາຍ ໂຕນີ້ມັນຍັງຄວາຍຢູ່ເນາະ. ໂຕນັ້ນມັນຊິຍາວກວ່າເດ້ ພີ່ນ້ອງ ມັນຍາວປະມານພຸ້ນ. ຮະ ໄມ້ຫຍັງອັນນະ? ບໍ່ຮູ້. ໂອ້ ຢາກໃຫ້ມັນຍາວປະມານເສົາ ປະມານເຈົ້າຢືນນະ ມັນຈັ່ງບໍ່ເມື່ອຍ. ລາວຊິຕໍ່ບໍ່? ຕໍ່ເອົາ ເຂົາບອກວ່າ ບໍ່ ບໍ່ ບອກລາວບໍ່ຕ້ອງຕໍ່ເດີ ຂ້ອຍຊິໄປເອົາໄມ້ ເອົາໄມ້ມາໃຫ້ເດີ. ໂດຍ. ອັນນີ້ຕໍ່ເອົາ ຕໍ່ເອົາບໍ່ງາມ ບໍ່ແມ່ນບໍ່ງາມດອກ ມັນບໍ່ສົມສ່ວນ ແລະຊິເອົາໄມ້ທີ່ມັນ ຊິເອົາໄມ້ທີ່ມັນພໍດີກັບອັນນີ້ນະ ໃຫ້ມັນພໍດີກັບຊ່ອງນີ້ ມັນຈັ່ງບໍ່ຄລຸກຄລິກຄລຸກຄລິກ. ແລ້ວກະຊິໃຫ້ໂຕນີ້ມັດປະມານນີ້ ຄັນໂຕໃໝ່ມັດປະມານນີ້ ຕອນຢູ່ຊື່ໆ ຢາກໃຫ້ມັນຢູ່ຊ່ວງນີ້ນະ ພີ່ນ້ອງ ພໍມັນຂຶ້ນສູງແລ້ວມັນຊິງັດນີ້ ມັນກົງແມ່ນບໍ່? ມັນກົງດົນໄປ ໂຕນີ້ມັນຊິບາງ ກັບໂຕນີ້ຊິບາງ ແລ້ວກະ ມັນເຮັດ ນັ້ນແຫຼະ ເພາະວ່າໂຕນີ້ມັນສັ້ນແດ່ ມັນສັ້ນແຫຼະ ນ້ອງລອຍກະຊິເມື່ອຍໄວ ເພາະວ່າມັນຕ້ອງອັນນີ້. ເອົາບາດນີ້ ບໍ່ຫຼາຍ ຢ່າກັນຫ່າງ ນັ່ງ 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 ຊິເອົາອັນນີ້ໃຫ້. ມາຫາແຕ່ນ້ອງລອຍ ພໍ່ແມ່ພີ່ນ້ອງ ມານັ່ງທາງນີ້ ເຈົ້າຈັ່ງຊິອັນນັ້ນ. ວ້າໂຕ ມີແຕ່ເງິນ ພໍ່ແມ່ພີ່ນ້ອງ. ເອົາເງິນມາໃຫ້ນ້ອງລອຍກ່ອນເນາະ. ເພິ່ນຊິໄປຫຍັງນີ້? ໄປໃນເມືອງຊື້ຫຍັງ? ຊື້ເຂົ້າລູກ ເຂົ້າເຫຼັກ. ເອີ ເຂົ້າເສັ້ນເຫຼັກນຳບໍ່? ໂອ້ ເປັນໃດເຈົ້າ ດີໄອແລ້ວບໍ່? ຍັງຢູ່? ຍັງຂ້ອຍ. ໂອ້ ດີຫວັດ. ເອີ ຍັງເປັນຫວັດ. ເອີ ໂອເຄ ໂອເຄ. ອັນນີ້ປັນກັນຜູ້ລະ ປົກກະຕິນະເພິ່ນປັນຂ້ອຍ ໃຫ້ຂ້ອຍ 300,000 ແລ້ວບັດນີ້ເພິ່ນໃຫ້ເຈົ້າຫັ້ນ 300,000 ກໍເປັນ 600,000 ເພາະວ່າເງິນ 1,000 ເນາະ. ໂດຍ. ຂ້ອຍກໍເລີຍໃຫ້ເຈົ້າ 200,000 ອີກ 100,000 ຂ້ອຍຊິໄປຊື້ພວກນອກພວກນ້ຳໄປໃຫ້ທີມງານທີ່ມາຊ່ອຍມື້ນັ້ນນັ້ນແຫຼະ. ເອີ ໂດຍ ທັງອ້າຍເກິ່ງ ແລະ ພໍ່ ໂດຍ ພໍ່ສີແຫຼ ແລ້ວກະທິດບາງນຳ ແລ້ວກະອາລຸງເຈົ້ານຳ. ເອີ ກະຊິບໍ່ໄດ້ລວມວ່າຫຼາຍດອກ 100,000 ເພາະວ່າສິນຄ້າມັນກະແພງແດ່ ພໍ່ແມ່ພີ່ນ້ອງ. ຈຳນວນເງິນພັງຄືແພງ ແຕ່ວ່າສິນຄ້ານະມັນລາຄາແພງ. ຈຳນວນເງິນນະຄືຫຼາຍ ເອີ ແຕ່ສິນຄ້ານະມັນແພງ. ແຕ່ກະຊິໃຫ້ທົ່ວເຖິງກັນ ພໍ່ແມ່ພີ່ນ້ອງເນາະ. ເພິ່ນກະຖືວ່ານ້ຳຈິດນ້ຳໃຈລຸງເພິ່ນນັ້ນແຫຼະ. ອັນນີ້ກະຖືວ່າ 200,000 ກີບ 200,000 ກີບ ກະໃສ່ອີກ 100,000 ກະສ່ຳວ່າ 500 ພໍ່ແມ່ພີ່ນ້ອງ. ເອີ ສ່ຳນີ້ກະເກືອບ 300 ແລ້ວເດ້ເນາະ. ປາດໂຕ ແລ້ວບັດນີ້ເງິນໂຕນີ້ເຈົ້າຊິໄປຝັງເຂັມກະຝັງ ເອົ້າ. ຝັງ. ຝັງບໍ່? ໂດຍ. ພໍຢູ່ບໍ່ເງິນ? ພໍຢູ່ເດ້ເນາະ. ເອົ້າ ຂ້ອຍໃຫ້ຊື້ເກີບ. ເກີບ ໄດ້ເກີບນີ້. ໃຜ? ຜົວເຈົ້າຢາກໄດ້ເກີບ? ບໍ່ມີເກີບຊິໃສ່. ຜົວເຈົ້ານະ? ແມ່ນີ້ຝັງເຂັມນະໄດ້ ເກີບກໍບໍ່ມີ ໃຫ້ຊື້ເກີບອີກ. ແນ່ ໃຫ້ຊື້ເກີບ ເກີບອີແຕະຊື່ໆ ກໍຊິຈັກພັນ. ຊື້ເກີບ ບໍ່ມີເກີບຊື້ໃຫ້ຂ້ອຍ. ເອີ ບໍ່ມີເງິນນັ້ນ. ໂອ້ ອັນອ້າຍເກິ່ງວ່າໃຫ້ຊື້ເກີບໃຫ້ລາວ. ໂດຍ. ວ່າເຈົ້າມີເງິນ. ໂດຍ. ເອີ ບັດເພິ່ນໄປທຳງານຄູ່ມື້ຄືບໍ່ມີແທ້. ຮູ້ຕອນນັ້ນ. ໂອ້ຍ ເອົາ ເອົາ ຂອບໃຈເດີ. ເອີ ພໍ່ຈະລູນເດີ. ພໍ່ຈະລູນ. ແລ້ວກໍຂ້ອຍນຳ ຂ້ອຍເປັນສະພານບຸນ ອວຍພອນໃຫ້ຂ້ອຍແດ່ແມ່. ເອົາ ໃຫ້ລ່ຳໃຫ້ລວຍ ອາຍຸໃຫ້ໝັ້ນຍືນເດີ ພໍ່ຈະລູນ ມານ້ອງໄດ້ໃຫ້ເຈັບໃຫ້ເປັນ ໃຫ້ລ່ຳໃຫ້ລວຍ ອາຍຸໃຫ້ຍືນ ສາທຸ. ເອີ ສາທຸ ຂອບມອກຂອບໃຈ. ສະແດງວ່າຊິໄປຊື້ຫຍັງກ່ອນນີ້? ເກີບ. ເກີບໃຫ້ຜົວເພິ່ນ. ເຂົ້າ. ເຂົ້າຊິເຫຼັກ. ແມ່ນ. ກ່ອງໜຶ່ງເນາະ. ເອີ ເອົາ ຊາມບຸນມີໃຫຍ່ກໍຊິບໍ່ໄດ້ຊື້ແລ້ວແຫຼະ. ເອີ ໄປຊັ້ນ ຈະໄດ້ນ້ອງດຳຖ້າ ເຕີມນ້ຳມັນໃຫ້ນ້ອງດຳອີກບັດນີ້ເນາະ. ເອີ ເອົາ ບ່າວນົງກໍຊິອຳລາພາຈາກໄປພີ່ນ້ອງໄປເທົ່ານີ້ກ່ອນ. ມື້ນີ້ບ່າວນົງຂະໝົກ ຊິໄປ ເອົາໄປນ້ອງເຮົາ. ເອີ ໄປຫຍັງເກາະ ໄປໂປຍບໍ່? ແມ່ນ. ເອີ ໄປໂປຍ ໄປງານດອງນະ ບ່າວນົງຊິໄປງານດອງຕໍ່ງານ. ເອົາ ນ້ອງ ເອົາເຈ້ຍໃຫ້ຂ້ອຍແດ່. ຮະ? ນີ້ ເຈົ້າກໍຊິຊ່ອຍເຂົາບໍ່? ແມ່ນ. ເອີ ນີ້ບໍ່ ອັນນັ້ນເງິນທອນ ເທົ່າໃດ? ນ້ອຍ ໆ ເຈົ້າຊິຊ່ອຍເຂົາເທົ່າໃດ? 20,000. ເອີ ໂອ້ ມີແຕ່ຜູ້ສາວເດ້ນີ້ນະ ເຕັມໝົດເລີຍນີ້ ສາວນີ້ ເຂົາຊ່ອຍນຳຂ້ອຍນີ້ ມີແຕ່ຜູ້ສາວພຸ້ນ ໄປພີ່ນ້ອງ. ຈະປ່ຽວ ອະ ຕິດໜີ້ ອ້າຍເກິ່ງຕິດໜີ້ ແມ່ມິວເບຍ ອ້າຍເກິ່ງຕິດໜີ້ແມ່ມິວ. ແມ່ນ. ເອີ ກິນເບຍ. ໂດຍ ມັນວ່າເຈົ້າມີເງິນໃຫ້ຜົວນີ້. ເອີ ຈັກພັນນະ? ໄດ້ເບຍ. ເອີ ມັນວ່າ ເອົ້າ ເຈົ້າ ອັນກິນເບຍ ເລີກກິນເຫຼົ້າມາກິນເບຍແລ້ວມັນດີໝ່ອງໃດ? ມັນຕ່າງກັນໝ່ອງໃດ? ວ່າລາວວ່າ ອຸ້ຍ ເບຍແຮງແພງລະວ່າ ກາລາວອີກ. ແມ່ນຢູ່. ແມ່ນ ຄັນລາວເວົ້າອີ່ຫຼີບໍ່ນາງວ່າ ເອົາອີ່ຫຼີ ໃຫ້ມີ ບໍ່ໄດ້ກິນເຫຼົ້າເລີຍ ສຳລັບເອີ ກິນເບຍ ເບຍກະປ໋ອງຫັ້ນຢູ່ລາວ. ເບຍມີ ເອີ ມີເບຍຫວຽດຫັ້ນ. ແມ່ນ. ບໍ່ ມັນແຕກຕ່າງກັນໄໝ? ເລີກກິນເຫຼົ້າແຕ່ມາກິນເບຍ. ເລີກກິນເຫຼົ້າ ມັນກະສ່ຳເກົ່າຫັ້ນແຫຼະ ມັນກະຄ່າໃຊ້ຈ່າຍຄືເກົ່າຫັ້ນແຫຼະ. ຄືເກົ່າຫັ້ນແຫຼະ ຄືຫາເງິນລູກເກັບເອົາໄວ້ ເກັບເອົາໄວ້ ເອົາໄປເລີຍ. ເອີ ເອີ ບໍ່ດີເດ້ແບບນີ້ ຄືກັບເພິ່ນວ່າແຫຼະ ຈັກຈັ່ງໃດແຫຼະ ເລີກອັນໜຶ່ງກໍໄປກິນອັນໜຶ່ງ ມັນກໍຊິສ່ຳເກົ່າແຫຼະ ໃຜພີ່ນ້ອງຄິດວ່າຈັ່ງໃດ? ເຈົ້ານີ້ປະເຫຼົ້ານີ້ໄປກິນເບຍອີກ ເບຍແຮງແພງ. ແຮງແພງແຫຼະເບຍ. ເຫຼົ້ານີ້ 10 ພັນກໍໄດ້. ເບຍ ເບຍຕິ ຢູ່ຫວຽດມັນແພງ. 15 ເພິ່ນໄປຈັກ ບໍ່ຮູ້. 15 ໄດ້ປະມານນີ້ແຫຼະ ບໍ່ຮູ້ຄືກັນ. ບ່າວນົງກໍບໍ່ເຄີຍກິນແນວມື້ນີ້ ຍາກເນາະ. ຍາກເລີຍ. ບໍ່ກິນເບຍອີກ ປະເຫຼົ້າເລີຍ. ປະເຫຼົ້າມາກິນເບຍ ປະເມຍໄປກິນຫຍັງບັດນີ້? ນັ້ນ ຕອນນັ້ນກິນຢາມ້າ. ເອີ ປະເຫຼົ້າໄປກິນເບຍ ປະເມຍໄປກິນຢາມ້າ. ເປັນ ກິນຢາມ້າເກືອບຕາຍ. ເອີ ກິນເຫຼົ້າອີກ ຍັງບໍ່ໄດ້ກິນເຫຼົ້າເລີຍ ກິນຢາມ້າອີກ ມັນແບບນັ້ນ ມັນເປັນ. ເອົາ ຕໍ່ໄປພີ່ນ້ອງ ຖ້າບໍ່ໄດ້ກິນຢາມ້າ ຢູ່ບໍ່ມ່ວນ ຢູ່ແລ້ວມັນຢາກໄປ. ຢາກໄປ ຢູ່ແລ້ວບໍ່ຢູ່ ຢູ່ເພື່ອຢາກໄປໂລດ. ເອີ ແບບນັ້ນ ມັນເປັນ ມັນວ່າມັນເປັນຄືຄົນ. ເອີ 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 ເອົ້າ ກະຊ່າງລາວ ເອົ້າ ໄປພີ່ນ້ອງ ມື້ນີ້ຕອນເຊົ້າຊ່ຳນີ້ແຫຼະ. ໄປແຕ່ເຊົ້າໄປຮັບກິນເບຍອີກ. ໄປແຕ່ເຊົ້າໄປຮັບກິນເບຍເລີຍ. ມື້ແລງ ມື້ວານນີ້ຟອກອີກ. ເອີ ໃຫ້ຂ້ອຍເງິນ ໃຫ້ເຈົ້າໄປໃຊ້ໜີ້ໃຫ້. ຂ້ອຍໃຫ້ບໍ່ມີເງິນໃຫ້ຂ້ອຍ. ເອີ ເຈົ້າຄືບໍ່ຖຽງໃຫ້ເງິນ ອັນນີ້ຊິເອົາໄວ້ໃຫ້ລູກເດ້ ຊິຊື້ແນວໃຫ້ລູກກິນ ຊິຊື້ນົມຊື້ນີ້ ຍາມເປັນຫວັດເປັນໄຂ້. ດຽວນີ້ແຫຼະຊິປະເມືອເລີຍ. ຫວຍ ຢ່າພາປະແລ້ວເດ້ ໃຫ້ລາວປະຈ້ະ. ຂ້ອຍຊິໄດ້ເຮືອນເລີຍ. ບໍ່ແມ່ນ ບໍ່ແມ່ນຈັ່ງຊັ້ນ ເຈົ້າກະຖຽງລາວແດ່ ບາງເທື່ອກະບໍ່ແມ່ນວ່າມີແຕ່ຊິກິນຢ່າງດຽວ. ໂອ້ ກະເຫັນໃຈ ບັດຍາມເຈັບຍາມໄຂ້ ຍາມເຈັບໄຂ້ໄອອຸ່ນມັນຍາກ. ຄືວັນເພັງເຈັບທ້ອງ ແລະມື້ວານນີ້ຫາຍເຂົາ. ຍາມເຈັບໄຂ້ໄດ້ປ່ວຍມັນຍາກ ເງິນກະບໍ່ແມ່ນວ່າຊິຫາງ່າຍໆ. ເຂົາຊິຟັງເຂັມແດ່. ເງິນເທົ່າໃດ ຝາກໃຫ້ເລີຍ. ບອກລາວວ່າ ຫ້ວຍ ຄັນບໍ່ມີພໍ່ເພິ່ນໃຫ້ນີ້ ເຮົາຕາຍເດ້ວ່າ ເຮົາຕາຍເດ້ ເຮົາບໍ່ມີເງິນເດ້. ອັນນີ້ໃຄແຕ່ພໍ່ເພິ່ນຊ່ອຍເດ້ນີ້ວ່າ. ເຈົ້າວ່າບໍ່? ແມ່ນ. ເອີ ພໍແຕ່ທຳອິດນີ້ເຂົາບໍ່ເອົາ ຜົວ. ພໍບໍ່ມີພໍ່ບໍ່ມີແມ່ເລີຍເອົາເລີຍ. ສະແດງວ່າເອົາຜົວຍ້ອນບໍ່ມີພໍ່ບໍ່ມີແມ່ ພໍເປັນ ໃຫ້ຜົວເບິ່ງຫັ້ນແຫຼະ. ເອີ ໃຫ້ຜົວເບິ່ງ ພໍໄດ້ເບິ່ງໄດ້ແຍງ. ແມ່ນ. ເອົາຜົວໃຫ້ຄືເກົ່າ. ແຮງໜັກກວ່າເກົ່າ. ແຮງໜັກກວ່າເກົ່າເນາະ. ແມ່ນ ປະເຫຼົ້າເລີຍ ເຂົາເອົາ ຕອນນັ້ນຫັ້ນມີຜູ້ງານໄທເຂົາ ຄືເຂົາລັກເອົາໄປຊື້ເບຍອີກ. ເຂົານັກເຂົາກິນຕອນນັ້ນຫັ້ນ. ເອີ ຫານຳໄປຊື້ຕອນນັ້ນຫັ້ນ. ນີ້ ຟັງຊິເວົ້າ ເງິນຖ້າຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມານີ້ ຖ້າເຮົາໃຊ້ແນວທາງບໍ່ຖືກ ເຮົາບາບເດ້. ມັນບໍ່ຖືກເລີຍ. ມັນບໍ່ຖືກກໍຄືໃຊ້ແນວມັນບໍ່ເປັນປະໂຫຍດ ໄປຊື້ເຫຼົ້າຊື້ເບຍຊື້ອັນນີ້ ມັນຊິບາບຕໍ່ເຈົ້າ. ບາບກໍຄືມັນບໍ່ດີນັ້ນແຫຼະ ມັນຊິ ບັດດົນໆໄປ ເຮົາແພ້ຄວາມດີຂອງເພິ່ນ ເຮົາເປັນແນວບໍ່ດີເອງ ເຮົາຊິເປັນແນວບໍ່ດີຫັ້ນນະ. ໂອ້ຍ ເຮັດຫຍັງຄົນກິນດີໆ ເຂົາບອກປະໜ້າເຈົ້ານີ້ ເຂົາບອກເລີຍ ເລີຍບໍ່ປະ. ມັນກໍເລື່ອງປະມັນປະບໍ່ໄດ້ດອກ ແຕ່ວ່າກໍຕ້ອງເບິ່ງກັນ ບອກກັນ ບອກສັ່ງສອນກັນ. ຜິດກໍຜິດໂລດ ແບບຄັນເຈົ້າບອກໃນທາງດີຫັ້ນ ບອກໂລດ. ທີ່ວ່າມັນເຮັດເປັນບໍ່? ມັນບໍ່ບາບບໍ່? ເປັນຫຍັງ ດຽວກັນໄປເຮັດມາສຳຄັນແຄ່ນີ້ ໃຜຊິບອກຂ້ອຍ. ເອົາໆໆ ສ່ຳນີ້ແຫຼະ ສູ້ໆກັນໄປນ້ອງລອຍເອີຍ. ຖືວ່າໂຊກດີແລ້ວ ເຈົ້າມີຜົວທີ່ດີແລ້ວ. ດີໂອ້ ເຈົ້ານີ້ດີເລີຍ. ເອີ ເອົາໆ ມື້ນີ້ນ້ອງລອຍເພິ່ນກໍຊິໄປໃນເມືອງ ໄປຊື້ນົມຊີເລັກໃຫ້ລູກ ແລ້ວກໍໄປຊື້ເກີບໃຫ້ຕາເກິ່ງ. ຊື້ຢາເຈັບຄໍ ຊື້ຢາດີເຈັບຄໍແດ່ ຊື້ຢາດີເຈັບຄໍ ບອກໝໍ ບໍ່ແມ່ນຢາເຈັບຄໍ ເພິ່ນກໍຊິເອົາແນວເຈັບລະໃຫ້. ຢາດີເຈັບຄໍ. ເອີ ເອົາໄປພີ່ນ້ອງ. ເອີ ຂອບໃຈ ຂອບໃຈ. ບ່າວນົງກໍຊິໄປງານດອງກໍ ເອີ ໄປງານດອງຕໍ່ເນາະ. ວານນີ້ກໍໄປຊື້ອັນນີ້ໄປພີ່ນ້ອງ ກະຕ່າໂຕເກົ່າມັນຫັກເບິດ ຫັກແລ້ວມັນຈົນໄປກັດສີເບິດ. ເງິນພໍ່ເພິ່ນໃຫ້ນັ້ນແຫຼະ ກໍເລີຍໄປຊື້ກະຕ່າລົດໃສ່ ກໍເລີຍແຂງແຮງກວ່າເກົ່າໄປພີ່ນ້ອງ. ມື້ນີ້ກໍຊິຈົບພຽງເທົ່ານີ້ກັນເດີ ພໍ່ແມ່ພີ່ນ້ອງລຸງປ້າ. ພໍດີເຈີບ່າວສວນ ພໍ່ແມ່ພີ່ນ້ອງ ພາບ່າວສວນມາຂາຍຕະຫຼາດນ້ອຍນີ້ເດີນີ້. ມີໝາກຖົ່ວ ໝາກແຕງ ມັນຢາກເບິດແລ້ວນີ້ ຢາກເບິດແລ້ວ. ສາທຸ ໝານໆໆໆ. ອັນນີ້ນົມຄືເຫ່ຍໃສ່ສວນ? ມັນເຫຼືອລົດເຂົ້ານີ້ຮະ. ໂອ້ ເຄື່ອງມັນຫຼາຍ. ກໍບໍ່ຫຼາຍປານໃດເຄື່ອງ. ບໍ່ເປັນຫຍັງ ບໍ່ ໃຫ້ບ່າວນົງ. ເອົາໃຫ້ຂ້ອຍບໍ່? ໃຫ້ບ່າວນົງ. ໂອ້ຍ ຂອບໃຈ ຂອບໃຈ ຂອບໃຈ. ໃຫ້ຊື່ໆນີ້ແຫຼະ. ໂດຍ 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 ໂດຍ. ອັນນີ້ຫຍັງ ມະຂາມບໍ່? ຮັບຊື້ບໍ່ນີ້? ຮັບຊື້. ຮັບຊື້ທັງມະຂາມທັງໄປຂາຍ. ໂອເຄ ໂອ້ ສຸດຍອດເລີຍ ສຸດຍອດ. ຄັບ ສະບາຍດີ. ໂດຍ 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 ໂດຍ.